ບໍ່ສະນັ້ນເຮົາຖາມອີ່ຫຼີ ຜູ້ບ່າວໃຫ້ຖາມວ່າ ແມ່ນຄວາມຈິງບໍ່ ສາວນາງວ່າຄ່າດອງບໍ່ເອົາແພງແລ້ວ ດຽວນີ້ວ່າຄ່າດອງ ບໍ່ເອົາແພງ. ສົມມຸດວ່າເຂົາມາຂໍນີ້ ເອົາ ຊິເອົາເທົ່າໃດອະ? ເອົາແບບຮີດຄອງ ພໍຮີດພໍຄອງ ມັນເອົາບໍ່ຫຼາຍດອກ ຕາມຮີດຄອງປະເພນີ. ແມ່ນ ຮີດຄອງຜູ້ແມ່. ເງິນເທົ່າໃດ? 10 ລ້ານຫັ້ນລະ ປະມານນີ້. 10 ລ້ານ. ງົວ ງົວໂຕໜຶ່ງ ຄືບ້ານຄືເມືອງຫັ້ນແຫຼະ. ທອງ ສົມມຸດວ່າເຂົາບໍ່ມີເດ້ ເຂົາ ບໍ່ມີກໍບໍ່ເອົາຊ້ຳ ເອົາ ເອົາໄດ້ບໍ່? ເອົາແຕ່ເງິນເນາະ. ແມ່ນ ມັນເປັນຕາມຄົນ ແລ້ວແຕ່ຜູ້ໄດ້ ຜູ້ໄດ້ ຜູ້ບໍ່ໄດ້ບໍ່? ຄັນມີກໍເອົາ ບໍ່ມີແລ້ວກໍຢ່າ. ແມ່ນ. ເອີ ຍັງຄືເດ້ມັນນີ້ເນາະ. ມັນເປັນແບບຄົນ ຄັນຄົນລວຍກໍພໍຢູ່ພໍກິນກໍເອົາ ຄັນຄົນບໍ່ລວຍກໍແບບບໍ່ເອົາຊ້ຳ ເອົາແຕ່ເງິນກໍພໍລະ. ຜູ້ບ່າວເອົາ ຜູ້ບ່າວແບບໃດ? ເອົາເບິດ ບໍ່ເລືອກ. ເອົາແບບໃດ? ເອົາເບິດ. ເດັກນ້ອຍກໍເອົາບໍ່? ແມ່ນ ເອົາເບິດ ບໍ່ເລືອກ ຄັນເຂົາມັກນະ. ຜູ້ໃຫຍ່ກໍເອົາບໍ່? ເອົາເບິດ. ອໍ ບໍ່ເລືອກ. ຊິເລືອກຫຼາຍກໍຊິເຖົ້າກາງບ້ານແລ້ວນີ້. ຜູ້ໃຫຍ່ກໍເອົາ ເດັກນ້ອຍກໍເອົາ. ແມ່ນ. ລຸ້ນນ້ອງເຈົ້າກ້າເອົາບໍ່? ເອົາ ຄັນເຂົາມັກ. ປາ ຜູ້ເດັກນ້ອຍກໍເອົາ ຜູ້ໃຫຍ່ກໍເອົາ ສາວນາງ. ເວົ້າຄັກເນາະ. ເອົາເບິດ ບໍ່ເລືອກແລ້ວ ເລືອກຫຼາຍມັນຊິເຖົ້າແຫຼະ. ປາດ ໝູຈົນຈະຂຶ້ນເຮືອນແລ້ວ ສາວນາງ. ເບິ່ງໝູມັນຫິວແຮງ ຈົນຈະຂຶ້ນເຮືອນ ສາວນາງແລ້ວ. ອ້າວ ໃສ່ຫັ້ນແລ້ວ ມັນຫິວແຮງແລ້ວ. ກະມັງນ້ອຍໂພດ ເອົາກະມັງໃຫຍ່ກວ່ານີ້ບໍ່ມີບໍ່? ສາວນາງເກືອໝູ. ໝູນີ້ກະບໍ່ໄດ້ລູກຄືກັນກັບເຈົ້າຂອງແລ້ວ. ໄດ້ແລ້ວ ຕອນນັ້ນນະມັນໄດ້ແລ້ວ ຕອນນີ້ຍັງບໍ່ໄດ້ ຫາກະປ່ອຍນີ້ 3-4 ມື້ນີ້ ມັນຊິໄດ້. ມັນບໍ່ມີຕົວຜູ້ ມີແຫຼະ ມັນບໍ່ມີຕົວເຖິກ ເອົາໄປສັງມັນຊິໄດ້ລູກ. ມີແຫຼະ ເຮືອນເທົ່າໃດ ເຮືອນຕົວຜູ້ກໍຍັງຊິບໍ່ມີ. ຂາຍຊະ ຂາຍຊະນາງໝູເຈົ້ານີ້. ລ້ຽງກ່ອນ ລ້ຽງແມ່ນກ່ອນ. ລ້ຽງໃຫ້ໄດ້ ເສຍດາຍ ລ້ຽງມັນໄດ້ລູກ. ແມ່ນ ເສຍດາຍ. ຂາຍຊື້ໂທລະສັບຊະ. ຄັນຂາຍນີ້ໄດ້ເທົ່າໃດວະຊ່ຳນີ້ເນາະ? ຈະໄດ້ຈັກພັນໝູຊ່ຳນີ້? ໄດ້ບໍ່ 3-4 ພັນ ນັ້ນນະເນາະ. 3-4 ພັນ ເກືອໝູ ສາວນາງເກືອໝູ. ສົດເດີ ສົດເດີ. ໂສດທັງປີ. ເຈົ້າຂອງໂສດ ໂສດທັງປີ ບໍ່ມີຜົວ. ໂສດທັງປີ ບໍ່ມີຜົວ ບໍ່ມີຜົວຈັກເທື່ອ. ຜູ້ບ່າວນີ້ ປ້າໂທ້ ຫຼາຍໂພດ ແຕ່ບໍ່ມີຜູ້ເອົາ. ແມ່ນ. ມີແຕ່ຜູ້ບ່າວທັກມາຈີບ ເຮົາບໍ່ມີຄົນເອົາຈັກຄົນ. ຫຼາຍຄົນ ແຕ່ບໍ່ມີຄົນເອົາ. ໃສ່ນ້ຳຫຼາຍໂພດວ່ານະ ມັນເຫ່ຍໝົດນະ. ນັ່ງໂລດນະ ນັ່ງຢູ່ຈະຖາມ. ຮະ ມັນຢາກກິນລະ ຮະ? ເຈົ້າໃສ່ນ້ຳຫຼາຍໂພດ ມັນບໍ່ຢາກກິນ. ໝູນີ້ເລືອກກິນຫຍ້າສ່ຳກັນກັບເຈົ້າ ເອົາ ໝູເລືອກກິນຫຍ້າ ໝູນີ້ກໍເລືອກກິນຫຳສ່ຳກັນກັບເຈົ້າຂອງເລືອກຜູ້ບ່າວຊື່. ແມ່ນໆ. ໝູກໍເລືອກ ເຈົ້າຂອງກໍເລືອກ. ແມ່ນ. ອໍ ເລືອກຫຼາຍຈົນບໍ່ໄດ້. ເລືອກຫຼາຍ ຜົນສຸດທ້າຍຢູ່ ຢູ່ຊື່ໆ. ສຸດທ້າຍກໍຢູ່ ຢູ່ຊື່ໆ ບໍ່ມີໃຜເອົາ ເລືອກໂພດ. ແມ່ນ. ໂອ້ ມົດແດງມາໃສ່ບໍ່ຄົບບໍ່? ຈັກມາແຕ່ໃສ. ວ່າຊັ້ນນະ ຜູ້ສາວວ່າ ຜູ້ບ່າວ ຜູ້ສາວ ຜູ້ບ່າວວ່າ ປ້າ ຄ່າດອງສາວນາງຄືວ່າຖືກແທ້ຊຸດນີ້ ເຂົາວ່າ ຄືວ່າບໍ່ເອົາຈັກກີບ ເຂົາວ່າແມ່ນບໍ່ສາວນາງ? ເວົ້າອີ່ຫຼີຫຼືເວົ້າຫຼິ້ນເດ້ວ່າ ຄັນມັກແລ້ວຊິເມືອນຳໂລດ ເພິ່ນວ່າ. ເອົາແຕ່ຮີດຄອງມັນ. ເຂົາຖາມໄດ໋ ເຂົາຄອມເມັນມາ. ເອົາແບບ ມັນແມ່ນຄວາມຈິງບໍ່ ເຂົາວ່າສາວນາງ? ເອົາແບບພໍ່ແມ່ພໍ່ລ້ຽງຊື່ໆກໍພໍແລ້ວ. ຮະ ເຂົາວ່າສາວນາງແມ່ນບໍ່ ວ່າບໍ່ເອົາຄ່າດອງ ຫຼືວ່າຄັນມີຜູ້ບ່າວເອົາ ເວົ້າ ມັນຄວາມຈິງບໍ່ ເຂົາວ່າ? ເອົາແບບອັນນັ້ນ ຄ່າຮີດໄກ່ຫ້າໂຕ ຖ້ວຍຫ້າໃບພໍ. ບໍ່ໄດ້ຫົດຜັກບໍ່ມື້ນີ້? ເອົາ 10 ລ້ານກໍພໍ ຄັນວ່າເຂົາເອົາອີ່ຫຼີກໍ 10 ລ້ານ. ປະມານນັ້ນແຫຼະ. 10 ລ້ານ ຄ່າສິນສອດ 10 ລ້ານ. ແມ່ນ. ຄັນວ່າຮັກຈຸບເຈືອກັບຄຳກໍບໍ່ເອົານະ ເອົາແຕ່ຄົນກໍພໍ. ເອົາແຕ່ຄົນກັບເງິນ. ແມ່ນ. ຄຳບໍ່ເອົາ. ແມ່ນ. ເວົ້າອີ່ຫຼີຫຼືເວົ້າຫຼິ້ນ? ເວົ້າອີ່ຫຼີ ບໍ່ໄດ້ຕົວະ. ຈັກໜ້ອຍຜູ້ບ່າວມາ ບັດວ່າບໍ່ເອົາເຂົາ. ຜູ້ບ່າວ ໃຊ່ຜູ້ບ່າວນັ້ນ ຜູ້ບ່າວເຈົ້າໂທມາອີກແລ້ວນະນາງ. ແມ່ນບໍ່? ໂທມາ ຂ້ອຍບໍ່ໄດ້ຮັບສາຍ ຂ້ອຍລົງຄລິບຢູ່ເດ້ ຂ້ອຍເລີຍບໍ່ໄດ້ຮັບສາຍ. ແລ້ວກໍມື້ ໄປຕາມມື້ເນາະ. ແລ້ວກິນຢາພິດກໍວ່າຈັ່ງ ແລ້ວມື້ລະເອງ ກິນຢາພິດແລ້ວກໍໂທມາ. ມື້ ໝໍເຈົ້າກໍກິນເລືອກເອົາເດ້ເນາະ. ແມ່ນ ແທ້ຈິງກໍສົດນ້ຳມັນກໍອີ່ມແລ້ວເນາະ. ແມ່ນ ແລ້ວກໍ ກິນແຕ່ຕອນໝໍກໍໂພດ. ແລ້ວກໍບໍ່ສົດ ວ່າຊັ້ນນະ. ຜູ້ບ່າວຖາມວ່າ ສາວນາງນີ້ຄ່າດອງ 10 ລ້ານອີ່ຫຼີບໍ່ ເຂົາວ່າ. ແມ່ນ 10 ຜູ້ບ່າວໄທເດ້. 10 ລ້ານອີ່ຫຼີ. ຄ່າດອງ 10 ລ້ານ ຊິໄປຂໍເດີ ເພິ່ນວ່າ. ແມ່ນ 10 ລ້ານ. ຂໍຢູ່ປະເທດໄທ ເຈົ້າຊິເມືອບໍ່? ເອົາເນາະ ກໍໄປເຮັດງານແລ້ວກໍໄດ້ເງິນແລ້ວກໍ ໄປເຮັດງານຢູ່ນຳເຂົາບໍ່ໄດ້. ໄປເຮັດງານນຳເຂົາແລ້ວກໍໄດ້ເງິນແລ້ວກໍເມືອເຮັດທາງພີ້. ເຮັດຫຍັງ? ເຮັດເຮືອນເຮັດຊານແຫຼະ. ອໍ ສົມມຸດວ່າໄປຢູ່ພຸ້ນຫາເງິນຫາຄຳແລ້ວມາຢູ່ພີ້. ແມ່ນ. ອ້າວ ຜູ້ບ່າວຢູ່ພຸ້ນ. ເອົາເຮັດເຮືອນນຳປະໃຫ້ພໍ່ແມ່ຢູ່ ໃຫ້ລູກຢູ່ເນາະ. ເຮົາກໍໄປຢູ່ພຸ້ນ ເຈົ້າກໍກັບຢູ່ພຸ້ນ. ແມ່ນ ເຮົາກໍຢູ່ນຳເຂົາ. ແລ້ວເຮົາກໍເປັນໂສດ ເຮົາກໍກັບມາຄືເກົ່າ. ຮະ? ແມ່ນ ເຖິງເວລາມັນຂຶ້ນມາ ສົມມຸດວ່າເຂົາຖິ້ມເຂົາປະບໍ່? ແມ່ນ. ເຂົາຈະໄດ້ມີເຮືອນຢູ່ບໍ່? ແມ່ນ. ໂອ້ ສາວນາງກໍຄິດເປັນ ຄິດຖືກເນາະ. ບໍ່ໄດ້ເຮັດເດ້ ເຂົາເຮັດເຮືອນເອງ. ສ່ວນວ່າຄັນເຂົາເອົານີ້ກໍຈະໄປຫາເງິນຫາຄຳຢູ່ພຸ້ນ. ແມ່ນ. ແລ້ວມາເຮັດເຮືອນ ສ້າງເຮືອນສ້າງຊານໃຫ້ລູກຢູ່. ແມ່ນ. ສ່ວນວ່າມັນຢູ່ບໍ່ໝັ້ນບໍ່ແກ່ນກໍ ເຮົາຍັງໄດ້ກັບມາຢູ່ເຮືອນເນາະ ເຮົາເນາະ. ໂດຍ. ໂອ້ ຄິດຖືກເດ້ສາວນາງເນາະ ເຈົ້າກໍຄິດເປັນ. ໄປນຳເຂົາກໍໄດ້ຢູ່ ແຕ່ວ່າຕ້ອງຫາເງິນເຮັດເຮືອນເຮັດຊານ. ແມ່ນ. ຄ່າດອງນີ້ບໍ່ຈະແພງກໍໄດ້ ສະນັ້ນມາຊວນຫາເງິນຫາຄຳ. ແມ່ນ ຫາຄຳເນາະ ຫາເງິນຫາທອງເຮັດເຮືອນເຮັດຊານ. ເອີ ວ່າຮັກແພງກັນ. ເຈົ້າຢາກໄດ້ເຮືອນຕິ? ແມ່ນ ພໍໄດ້ຢູ່ ບໍ່ຢາກໄດ້ໃຫຍ່ດອກ ພໍໄດ້ຢູ່ນີ້ແຫຼະ ປະມານນີ້ແຫຼະ ບໍ່ຢາກລວຍດອກ. ບໍ່ໃຫຍ່ຈັກເກົ້າເສົາເນາະ. ແມ່ນ ພໍໄດ້ຢູ່ເນາະ ພໍໄດ້ຢູ່ ພໍໄດ້ເຊົ່າຄືໝູ່ເພິ່ນຫັ້ນແຫຼະ. ແບບນອນແບບລົມບໍ່ພັດກໍພໍບໍ່? ແມ່ນ. ເປັນໄດ້ນອນໜາວ? ປ້າ ນອນແຕ່ຂາສັ່ນ ຈົນບໍ່ຢາກນອນເລີຍ ຈົນຢາກຕື່ນໄວໆ ໃຫ້ມັນແຈ້ງໄວໆ. ນອນຈະໄດ້ໂຕຜ້າຫົ່ມກໍອຸ່ນແຫຼະ ສອງຄົນນອນຕິດກັນກັບລູກສາວ. ນອນລູກນອນ ເທື່ອນັ້ນຕີງປານນັ້ນ ກັບຖຽງກັນ. ຕີງແບບໃດ? ລາວກໍຕີງຕາມພາສາລາວຫັ້ນນະ ລາວກໍ ຕີງ ເຈົ້າກໍກອດ ລາວກໍອຸ່ນແຫຼະ ເດັກນ້ອຍມັນອຸ່ນແຮງເດ້ ເດັກນ້ອຍເດ້. ບໍ່ ລາວຫັ້ນວ່າລາວບໍ່ມັກກອດ ລາວວ່າກອດແລ້ວມັນມົນມັດ ອີນາງນ້ອຍ. ໃຜມົນມັດ? ລູກສາວຫະ. ໂອ້ ຈັ່ງຊັ້ນລະພາຜູ້ບ່າວມາກອດເດີ ຈະໄດ້ເຂົາຈະບໍ່ມົນມັດ. ໄປຂາຍມັນກໍໄດ້ຂາຍດີດີ. ຂາຍດີບໍ່? ໄປຂາຍມັນນຳຫຼັງເຂົາຂາຍເບິດ. ມັນຫຼາຍສ່ຳໃດ ຈັກຖົງມັນຫະ? ມັນ 10 ຖົງ. 10 ຖົງຊື່ໆ? ແມ່ນ. 10 ຖົງກໍໄດ້ເງິນແສນດຽວເອງເດ້. ຖົງ 10 ພັນ. ໄປຂາຍມັນ ເຈົ້າກໍຫານບໍ່ ນັ່ງຂາຍ ເຈົ້າຂາຍບໍ່? ເຈົ້າເປັນຢູ່ບໍ່? ຂ້ອຍກໍນັ່ງຂາຍພ້ອມກັນກັບອີດອນ. ສາວດອນ ແລ້ວວ່າຈັ່ງໃດມາ ຜູ້ບ່າວ ເຫັນບໍ່ ຜູ້ບ່າວມາຊື້? ມີຫຼາຍຄົນຢູ່ ຜູ້ບ່າວກໍ ເຂົາມາທັກເຈົ້າຢູ່ບໍ່? ແມ່ນ ເຂົາວ່າ ກໍມາຫຼາຍ. ເຂົາວ່າຈັ່ງໃດ? ເຂົາວ່າຂາຍເບິດແລ້ວບໍ່? ບໍ່ຂາຍເບິດ ຂາຍເບິດເອົາມາທາງພີ້ນີ້ເດີ. ໃຜ? ເບິດກ່ອນ ແມ່ຂາຍເລກ. ບໍ່ ຂາຍເລກມື້ນີ້. ຢ້ານວ່າຜູ້ບ່າວມາທັກທາຍວ່າ ສາວນາງມາຂາຍມັນ ເຂົາຈະມາຊ່ວຍອຸດໜູນສາວນາງ ບໍ່ມີບໍ່ຜູ້ບ່າວ? ມີຄົນມາເຮັດຊ່ອງຢູທູບ ເຂົາມາອຸດໜູນຊ່ອງເຮົາ. ເຂົາມາຖ່າຍເຈົ້າບໍ່? ແມ່ນ ເຂົາມາເຮັດຊ່ອງຢູທູບ. ໃຜ? ຈັກໃຜ ບໍ່ໄດ້ເຂົາອົດອັນອຸບ. ເອົາ ເກັບໄວ້ໜ້ອຍ ໄປເຂົ້າເບິ່ງສວນເຈົ້າ. ເກືອໝູແລ້ວກໍຊິໄປເບິ່ງສວນສາວນາງ ເພິ່ນປູກຜັກປູກຫຍ້າປູກແຕງ ປູກຄົບໝົດແລ້ວນາງນີ້. ແມ່ນ. ໝາກແຕງ ໝາກເຕີງ ປູກແລ້ວບໍ່ໝາກແຕງ? ຫາກໍຊື້ມັນເນາະ ຫາກໍຊື້ແມັດມັນມາ. ປາດ ອັນນີ້ຜັກກາດອີ່ຫຍັງນີ້ ຜັກກາດບໍ່ນີ້? ຜັກກາດ ອັນນີ້ສົ່ງ ຜັກກາດ ອັນນີ້ຜັກນອກ ອັນນີ້ ອັນນີ້ຝຸ່ນຂີ້ໄກ່ຊິໃສ່ແລ້ວບໍ່ນີ້? ແມ່ນ ກຳລັງຊິໃສ່. ອັນນີ້ຜັກໃບບົວບົກ ນີ້ຫອມບົວແດງເນາະ ຫອມແດງທຳມະດານີ້ເນາະ. ແມ່ນ. ຫອມແດງທຳມະດາ. ແລ້ວໄດ້ພິກເຈົ້າຕິດແລ້ວບໍ່? ຕິດແລ້ວ. ໃສ່ຝຸ່ນບໍ່? ໃສ່ບໍ່ໄດ້ໃສ່ຝຸ່ນເນາະ. ກຳລັງຕິດ ຕິດປາຍກໍໃສ່ແລ້ວ. ປູກຫຼາຍເດ້ນີ້ຫອມບົວ ອັນນີ້ນັ່ງນີ້ ຜັກຫຍັງນີ້? ຜັກບົງ. ຜັກບົງແມ່ນບໍ່? ຜັກບົງ. ຈັ່ງໃດຢ່າຊື້ເຂົ້າປຸ້ນມາຕຳໄປເດີ. ແມ່ນໆ ມັນກຳລັງອອກເດ້. ບໍ່ ໃຜເຮັດຮົ້ວໃຫ້ເຈົ້ານະ? ຂ້ອຍເຮັດຂ້ອຍເອງນີ້. ເຮັດເອງ? ແມ່ນ ເຮັດເອງເບິດນີ້ ຂ້ອຍຕັດເອງໃຫ້ເບິດນີ້. ພິກເພິ່ນຍັງບໍ່ໄດ້ໃສ່ຝຸ່ນເນາະ ມັນຍັງບໍ່ຕິດຄັກເນາະ. ແມ່ນ. ພິກສາວນາງເພິ່ນປູກພີ່ນ້ອງ. ຄົນໂສດກໍຮູ້ຈັກຢາກໄດ້ເດ້ນີ້ ຄົນໂສດ. ເບິ່ງສວນນີ້ຂ້ອຍເຮັດຜູ້ດຽວຂ້ອຍ ຄົນມີຜົວຍັງບໍ່ສ່ຳຂ້ອຍ. ເບິ່ງ ບໍ່ຕິງຍົກເຢກຍົກເຢກ ເຈົ້າບໍ່ໃສ່ ລະວັງງົວບວກ ງົວບຸເຂົາເດີ. ເຮັດຄູ່ປີ ກໍນັ້ນຢູ່ໄກໄຖເຮືອນເນາະ ຢູ່ໄກເຮືອນ ຢູ່ໄກຖຽງເຮືອນເນາະ. ຜູ້ໃດຢາກໄດ້ຜັກກະແຍງເອົາໄປເອົາ ຢູ່ເຮືອນຂ້ອຍສວນຂ້ອຍກໍຫຼາຍນີ້. ໂອ້ຍ ເຈົ້າກໍຮອດໄປນັ້ນກໍເກັບຂາຍແລ້ວແຫຼະ ຜັກກະແຍງນະ. ໂອ້ ງາມຢູ່ ເຫັນລາວເຮັດສວນນີ້ເນາະ. ເຮັດຈັກມື້ຮົ້ວນີ້? ອັນນີ້ເຮັດມື້ດຽວນີ້ ຮົ້ວນີ້. ໂອ້ ວ່າເຮັດມື້ດຽວມັນຊິແລ້ວ. ເຮົາເຮັດໄວ ເຮົາບໍ່ໄດ້ເຮັດ ອັນນີ້ກໍຕັດມື້ດຽວໜຶ່ງແລ້ວ ສອງມື້. ເຈົ້າຕັດຢູ່ໃສລະຮົ້ວນະ? ຕັດແຖວນີ້ ເຮົາກໍຕັດມື້ໜຶ່ງ ແລ້ວເຮົາກໍຕອນແລງເຮົາກໍໄປຂົນເອົາ ເຮົາໄປ ຂົນໃສ່ຫຍັງ ໃສ່ລົດ? ບໍ່ ແບກເອົາ. ເຈົ້າແບກມາ ຕັດຢູ່ໃສລະຮົ້ວມີແຖວນີ້? ແຖວນີ້ ຕອນພີພາສານີ້ເຈົ້າເຂົ້າໄປກັບໃຜ? ເຂົ້າຜູ້ດຽວ ເຂົ້າ ບໍ່ ອີ່ຫຼີ ບໍ່ວ່າຕິ ເຂົ້າດອນພີພາສາ ເຂົາຕັດໄມ້ລັກຮົ້ວ ຕັດບໍ່ຢ້ານ ເນາະ ຕັດຜູ້ດຽວກໍໄປຜູ້ດຽວຫັ້ນນະ. ຄືບໍ່ຊວນຜູ້ບ່າວໄປນຳ? ໂອ້ ຫຼາຍເຕີບໝາກພິກນີ້ເນາະ. ເຂົາບໍ່ມັກນະ ຄົນມັນດຸຫັ້ນ ຄົນດຸ ຄົນດຸເຂົາບໍ່ມັກ ເຂົາມັກຄົນຂີ້ຄ້ານຫວາ? ແມ່ນໆ ເຂົາບໍ່ ອ່ະ ນັ່ງຄຸຍກ່ອນຊະນາງ ນັ່ງຄຸຍກ່ອນ ນັ່ງຍົງຍໍກໍໄດ້. ເຮົາບໍ່ໄດ້ກິນຫຍັງ ເກີບກໍບໍ່ໃສ່ ຄືມັນນັ່ງຫ່າງແທ້ຫວາ? ມັນຊິສ່ຽງເຂົ້າບໍ່ນີ້? ເພາະວ່າເຮົາບໍ່ໄດ້ໄປໃສ ເຮົາບໍ່ໄດ້ເຂົ້າແບບ ບໍ່ຊັ້ນນະ.